ຄວາມສະຫງົບສະຫງວນສຳລັບໃນງານມື້ນີ້ ເພິ່ນກໍມາປ້ອງກັນໃຫ້ເດີ. ທາງ ປກສ ເດີ ຢູ່ທາງຫຼັງເວທີ ຂໍເປັນໂອກາດຮຽນເຊີນທ່ານເດີ. ແລ້ວວົງຮອບນີ້ຈະເປັນກຽດໃຫ້ທ່ານວ່າຊັ້ນຊະເນາະ ເພື່ອເປັນສິລິມຸງຄຸນ ເຈົ້າພາບກໍຕອບບຸນແທນຄຸນ ກໍສຽງເພງສຽງລຳລຳວົງນີ້ແຫຼະ ຈະເປັນກຽດໃຫ້ທ່ານວ່າຊັ້ນ. ຈັ່ງໃດມາຢູ່ບໍ່ ຫຼືວ່າຈັ່ງໃດ? ກະຢືນຖ້າຈັກໜ້ອຍ ໃຫ້ແຂກກິນເບຍຈັກໜ້ອຍ ດື່ມເບຍເດີ ບັນດາແຂກເຮົາ. ດື່ມຫຼາຍໆເບຍ ເຈົ້າພາບເຈົ້າສັດທາເພິ່ນ ບໍ່ຕ້ອງຫ່ວງດອກທ່ານສາຍສະໝອນ ຖືວ່າທາງອາຈານໃຫຍ່ເພິ່ນເນາະ ທາງອາຈານສາຍສະໝອນ ອັນນີ້ນາຍບ້ານ. ເຊີນນຳ ປກສ ເຮົາເດີ ປກສ ບ້ານ ບ້ານເຮົາມີຄືມີແປ. ນາຍບ້ານເພິ່ນມາແລ້ວ ໃຫ້ທາງ ປກສ ເພິ່ນເນາະ ເພາະວ່ານາຍບ້ານເພິ່ນບໍ່ຢູ່. ຂໍເປັນການຮຽນເຊີນເດີ ທາງທ່ານສົມສະໜຸກເດີ. ທ່ານສົມສະໜຸກຢູ່ທາງໃດເດ? ຊັ້ນຂໍປະຊາສຳພັນນຳວົງຮອບນີ້ເປັນຮອບຂອງທ່ານເດີ ທ່ານສົມສະໜຸກເຮົາ. ກໍຂໍເປັນການຮຽນເຊີນເດີທ່ານເດີ. ມື້ນີ້ກໍຖືວ່າມີການຈັດດອງວ່າຊັ້ນເນາະ ຈັດງານກຸສົນລະໄມສະຫຼອງວັນເກີດ ສ້າງຄອບຄົວໃໝ່. ອັນນີ້ບໍ່ ເພິ່ນມາແລ້ວບໍ່ ຫຼືທາງໃດ? ທ່ານສົມສະໜຸກຢູ່ທາງໃດເດີ? ຄັນຍັງຢູ່ກໍຂໍເປັນໂອກາດຮຽນເຊີນເດີທ່ານເດີ. ໂອ້ ສຽງຢາກດັງແນມເຮົານີ້. ຂະໜາດເອົາມາໜ້ອຍເດ້ນີ້. ຄັນໄດ້ມາກວ່ານີ້ກໍຊິດັງກວ່ານີ້ຢູ່. ຫາກັນໃນບ້ານເດີ. ເຈົ້າພາບຈົ່ງຈະເລີນ ເກັບເງິນໃຫ້ໄດ້ທອງ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ມື້ນີ້ຫາກໍໄດ້ 14 ມື້ ອັນມື້ອື່ນນີ້ກໍ 15 15 ສີ່ເຂົ້າເບິ່ນ. ທ່ານສົມສະໜຸກ ທ່ານສົມສະໜຸກ ຂໍອະນຸຍາດເດີທ່ານເດີ ທີ່ເອີ້ນເປັນຊື່ໃຫ້ເນາະ. ໃຫ້ນາຍບ້ານເພິ່ນຢືນຖ້າເຫິງຫຼາຍ ລອຍຂາໄດ໋. ຄັນນັ່ງແກ້ມໃຜເນາະ ພໍ່ບ້ານເນາະ. ຄັນຢືນຖ້ານີ້ກໍຊິເອີ້ນເຂີນເປັນຂອງທຳມະດາເດ້. ໂອ້ຍ ເພິ່ນບໍ່ໄດ້ມານຳກັນ ນາຍບ້ານເພິ່ນມາຄົນລະຊຸດ. ໂອ້ ມືກີຕາຫ້າວບໍ່ນີ້? ຜູ້ໃດຄືຫ້າວແທ້? ໂອ້ຍ ບ່າວເລັກຄົນໂກ້ ສຸລິໂຍບັນທາ ໂກ້ຮອດໜ້າ. ເອົາຢູ່ທາງໃດເນາະ ທາງທ່ານສົມສະໜຸກເຮົາ? ຮອບສອງເປັນຫຍັງອາຈານ? ເອົາຕົວແທນບໍ່ໄດ້ບໍ່? ເອົາຜູ້ໃດ ເອົາຜູ້ໃດ? ຜູ້ບ່າວໂສດຢູ່ທາງໃດ? ມັນຍາກຫຼາຍ ເອີ້ນອ້າຍຂ້ອຍເອງ. ໄອ້ກົມມາໂລດ ໄອ້ກົມມາ. ຕົບມືຊ່ວຍໆໃຫ້ແກ່ໄອ້ກົມແດ່. ເຈົ້າພາບໃຫຍ່ນີ້. ໂອ້ຍ ມຶງຄືບໍ່ເອີ້ນກູແຕ່ດົນ ເພິ່ນວ່າ. ໄອ້ກົມມາລີເຮົາ ອ້າຍຮັກເຮົາ. ອ້າວ ມ່ວນຊື່ນກັນໃນລຳວົງຮອບນີ້ ຂໍເຊີນ. ຊື່ແມ່ນດອກເດີອ້າຍເດີ. ໂອ້ ສາວງາມແຫ່ງແຄວ້ນແດນເໜືອ ປາດຖະໜາທຸກເມື່ອ ສາວເມືອງເໜືອ ໂອບເອື້ອອາລີ. ຮັກກັນລຶ້ງແກ່ນ ເປັນແຟນແສນຊື່ນສຸຂີ ໄດ້ຟັງນ້ອງເອີ່ຍວາຈີ ເໝືອນມີມົນຂັງຝັງໃຈ. ໂອ້ ບ່າວໃຕ້ຢ່າໄດ້ປາກຫວານ ເອົານ້ຳຕານມາຫານ ໄວ້ຂ້າງບ້ານໃຫ້ນ້ອງຫຼົງໄຫຼ. ຢ້ານອ້າຍບໍ່ແນ່ ພຽງແຕ່ມາລໍລອງໃຈ ໃຫ້ມີພະຍານສອງຝ່າຍ ໝັ້ນໝາຍນັດວັນວິວາ. ບ່າວໃຕ້ນ້ອຍໃຈເລື່ອງພີ່ນ້ອງຫຼາຍ. ບໍ່ເປັນຫຍັງດອກອ້າຍ ພີ່ນ້ອງຫຼາຍຂອງທຳມະດາ. ຫາກນ້ອງບໍ່ຕິ ອ້າຍຍິນດີຝາກດວງຊີວາ. ຝາກເດີ ໄດ້ສະໃພ້ເມືອງເໜືອ ມີໂອກາດແລ້ວ ສອງເຮົາພ້ອມພາກັນເມືອ ຍາມພໍ່ເຈົ້າທ່ຽວເມືອງເໜືອ ແລະເມືອງໃຕ້ ຍາມແມ່ຍ່າມາລົງ. ເອົາ ກ່ຽວ ກ່ຽວເດີ. ບ່າວໃຕ້ນ້ອຍໃຈເລື່ອງພີ່ນ້ອງຫຼາຍ ບໍ່ເປັນຫຍັງດອກອ້າຍ ພີ່ນ້ອງຫຼາຍຂອງທຳມະດາ ຫາກນ້ອງບໍ່ຕິ ອ້າຍຍິນດີຝາກດວງຊີວາ ສາວເໜືອນີ້ນາ ຂໍໃຫ້ຫວານວິວາດອົບ ຜູ້ໃຫຍ່ຂອງນ້ອງ ເຫັນດີມັກເຂີຍເມືອງໃຕ້ ພໍ່ແມ່ຂອງອ້າຍຢາກໄດ້ສະໃພ້ເມືອງເໜືອ ມີໂອກາດແລ້ວ ສອງເຮົາພ້ອມພາກັນເມືອ ຍາມພໍ່ເຈົ້າທ່ຽວເມືອງເໜືອ ແລ້ວເມືອເມືອງໃຕ້ ຍາມແມ່ຍ່າມາລົງ. ອ້າວ ຂໍຂອບໃຈ.